ວ່າຮອດມື້ເພິ່ນຊິຕັດ ແຕ່ເພິ່ນເວົ້າໄວ້ເນາະ. ຈັກໜ້ອຍພວກສະຫາຍຊິວ່າ ເມືອງຊິຕັດຈັ່ງຊັ້ນຈັ່ງຊີ້ ເວົ້າໄປກໍຜິດເພິ່ນອີກ. ເພິ່ນເວົ້າແນວນັ້ນໃນມື້ນັ້ນນະເນາະ ພວກເຮົາກໍຊິໄດ້ຕັດເອົາສ່ວນໃດສ່ວນໜຶ່ງວ່າຈັ່ງຊີ້ນະ ເພິ່ນວ່າແນວນັ້ນ. ເຮົາກໍ ບາງສະຫາຍກໍຢາກຮ້າຍຫັ້ນແຫຼະເນາະ ເຮົາເອງເຮົາກໍຢາກຮ້າຍ ແຕ່ວ່າເຮົາກໍອົດ ເຮົາບໍ່ເວົ້າຫຍັງເນາະ ໃນມື້ນັ້ນນະ. ແຕ່ສະຫາຍເດດເວົ້າໜ້ອຍໜຶ່ງ ພວກຂ້ອຍເລີຍດຶງໄວ້ ອ້າຍ ອ້າຍ ຢຸດ ຢຸດ ອ້າຍບໍ່ເວົ້າ ກໍເລີຍຈັ່ງວ່າເຊົາເນາະ ຈັ່ງວ່າເລີກປະຊຸມ ມັນຈັ່ງວ່າຢູ່ນອກອີກ ອອກປະຊຸມແລ້ວ ຍັງບໍ່ແລ້ວອີກເນາະ. ພວກຂ້ອຍກໍບໍ່ຈັກຊິວ່າແຫຼະເນາະ ເຮົາຢາກຮ້າຍຫັ້ນນະ ຄວາມໝາຍວ່າຊິມາຕັດເອົາຫຍັງຫັ້ນນະ ເງິນກໍເງິນໝູ່ໃຫ້ເຮົາ ຂໍ້ຕົກລົງເອກະພາບ ເມືອງກໍສ່ວນຂອງເມືອງ ນີ້ຊິມາເອົາອີ່ຫຍັງ ລາວກໍຍັງເວົ້າຫຼາຍຫັ້ນແຫຼະ. ພວກເຮົາກໍເລີຍວ່າ ບໍ່ໃຫ້ເວົ້າຫຼາຍ ເຊົາ ເຊົາ ບໍ່ເວົ້າ ລາວກໍເລີຍເຊົາຫັ້ນນະເນາະ. ມື້ນັ້ນກໍຫຼາຍຄົນຫັ້ນແຫຼະເນາະ. ອັນນີ້ກໍຢາກວ່າແນວນັ້ນເດ້ ພວກສະຫາຍຊີ້ແຈງໃຫ້ພວກສະຫາຍແນວນັ້ນ. ໃນເງິນ 90 ລ້ານຫັ້ນ ເປັນເງິນບໍລິຫານເນາະ ບໍລິຫານ ຖ້າເພິ່ນໃຫ້ເຮົາເບິດ ເຮົາກໍໂຊກດີ ໄດ້ເງິນໂຕນັ້ນມາ ເຮົາກໍຊິໄດ້ຊື້ເນາະ ອຸປະກອນຮັບໃຊ້ ອາດຊິເປັນຄອມພິວເຕີ ຫຼືຊິເປັນຕູ້ໃສ່ເອກະສານຫຼາຍໆຢ່າງຫັ້ນແຫຼະເນາະ. ພວກເຮົາຊິໄດ້ຂຶ້ນແຜນເນາະ ເອົາມາໃສ່ຕາແສງພວກເຮົາ ອັນໃດມັນກ່ຽວຂ້ອງກັບຕາແສງພວກເຮົາກໍຊິໄດ້ອັນນັ້ນ. ອັນນັ້ນກໍຢາກແຈ້ງພວກສະຫາຍແນວນັ້ນເນາະ. ເອົ້າ ມີຫຍັງພວກສະຫາຍມີຄຳເຫັນເພີ່ມເຕີມກໍເຊີນ.